າຍດີພີ່ນ້ອງ, ມື້ນີ້ຂ້ອຍຊິພາມາຕຶກເບັດຢູ່ພາຍສາລີນັ້ນເອງ. ໄມ້ເກົ່າໄມ້ເດີມເນາະ ທາງຫຼັງ. ພີ່ນ້ອງ ໄມ້ແຫຼກແຫກໝານ ມາເບິ່ງກັນເລີຍ. ຊ່ວງນີ້ຝົນບໍ່ຕົກ ມີແຕ່ແດດ ແດດກັບລົມ ມີແຕ່ແດດຊ່ວງນີ້ ລົມກະມີຢູ່. ມາເບິ່ງກັນເລີຍວ່າຊິໄດ້ຈັກແຕ້ມມື້ນີ້. ໄມ້ແລກ ນີ້ ເຕັມ. ໂອ້ຍ ອັນນີ້ມາຊິແກະບໍ່ຍາກເດ້ ຈິບໆ. ມື້ນີ້ຈັກຊິຂອງເບົາເພື່ອນວ່າຈັກ ອາດຊິບໍ່ເບົາດອກມື້ນີ້. ກະວ່າຊິໝານຢູ່ບໍ່ມື້ນີ້ຮະ? ໝານ ຮະ? ບໍ່ຕ່ຳກວ່າ 2 ໂລ ບໍ່ຕ່ຳກວ່າ 2 ໂລ. ໂທ້ ເຫຍື່ອຊັ້ນດີບໍ່? ເຫຍື່ອຊັ້ນດີກໍເລີຍວ່າບໍ່ຕ່ຳກວ່າ 2 ໂລ ເພິ່ນວ່າ. ກັບລອກ ລອກກໍຂອງແທ້ຂອງໃໝ່. ຊິເປັນແບບນຸ່ມໆ. ຊ່ວງມາແຕ່ກ່ອນກໍມີແຕ່ຕົກຝົນ ຝົນກໍຫົນທາງຍາກກໍບໍ່ໄດ້ມາ. ເບິດຝົນແລ້ວກໍໄປສວນ ສວນມັນ ຖາງຫຍ້າ ຖາງຫຍ້າ ໄປປູກໄປກົ່ນແລ້ວ ບັດນີ້ກໍຊິບໍ່ໄດ້ມາລົງໃຫ້ທ່ານຜູ້ດູເບິ່ງແລ້ວເນາະ. ຄາວຽກຄາງານແລ້ວ. ຫັນໜ້າເຂົ້າສວນບໍ່ບັດນີ້? ຊິຫັນໜ້າເຂົ້າສວນມັນບໍ່ບັດນີ້? ບ່ອນໃກ້ໆນີ້ ມັນຊິເຕັ້ນເຂົ້າຕຸ້ມເອງບໍ່ຈັກ. ຊ່ວງນີ້ຍາກຫຼາຍ ກະກ້ານ ກ້ານກໍບໍ່ໄດ້ຢາກໄປ. ຍາກອີ່ຫຍັງຈັ່ງບໍ່ໄປກ້ານ? ຍາກອັນນີ້ແຫຼະ ຍາກເບັດ. ຍາກເບັດກໍບໍ່ໄດ້ໄປກ້ານ. ເຫັນມາແຕ່ລະເທື່ອ ທ່ານຜູ້ດູເອີຍ ມາແຕ່ລະເທື່ອບໍ່ໄດ້ເຫັນອັນ ບໍ່ໄດ້ແມ່ນວ່າຕອນແລງເດ້ ບາງເທື່ອກໍບ່າຍໂມງ ບາງເທື່ອກໍ 8 ໂມງມາ ບໍ່ໄດ້ໄປຮອດກ້ານ. ຄືມື້ນີ້ຄືກັນ ມື້ນີ້ວັນຄານກໍບໍ່ໄດ້ໄປກ້ານ ປະຈຳຢູ່ພາຍພີ້ແຫຼະ. ບໍ່ໄດ້ໄປສວນມັນແຕ່ວ່າ ອາດມື້ອື່ນອາດຊິໄປເດ້ ຄັນຍ້າຍເຮືອນມາຢູ່ພີ້ເດ້ກໍຊິມາຢູ່ລະ. ມາທຸກມື້. ຍ້າຍເຮືອນມາຢູ່ບ້ານ ມາຢູ່ບ້ານພາຍນີ້ຫວາ? ຢູ່ຊື່ໆກໍໄດ້ກໍຊິແລ້ວ. ການກໍບໍ່ໄດ້ໄປ. ກໍເຫຼືອຫຼາຍເຕີບຫັ້ນແຫຼະ. ສວນໜຶ່ງກໍຄືວ່າຍາກ ໃຫຍ່ກວ່າສວນເກົ່າ ພັດແລ້ວກ່ອນສວນອັນນ້ອຍ. ສວນມັນນະບໍ່? ສວນໃຫຍ່ພັດແລ້ວ ອັນສວນໃຫຍ່ພັດສອງສາມມື້ ສວນນ້ອຍເປັນທິດເປັນເດືອນ ບໍ່ແລ້ວ. ເຮັດຢູ່ໃສສວນມັນນະ? ເຮັດຢູ່ບ້ານໂທດ. ບ້ານໂທດ. ບ້ານໂທດ ເມືອງຊົນນະບູລີ ແຂວງສະຫວັນນະເຂດ ອອກໄປທາງບຶງຊ້າງ. ຄັນໂອກາດດີໆ ກໍບາງເທື່ອກໍຊິໄປທິດຢູ່ຂົວຈົມພຸ້ນແຫຼະ. ທຸກຄົນ ຊຽນເວຍເຮັດແລ້ວ ເຮັດແລ້ວ ຊຽນເວຍເຮັດແລ້ວທຸກຄົນ. ແຮງມັນຫຼາຍເດ້. ເພິ່ນໝານໄດ໋ ເພິ່ນໝານໄດ໋. ໂຊ ໂຊ. ແຈມ ເພິ່ນວ່າ ແຈມ ແຈມ ພີ່ນ້ອງ ແຈມ. ແຕ້ມແລກ ແຕ້ມແລກ ແຕ້ມແລກແຫກໝານ. ເປັນບຸນໃຫ້ເຂົາ. ເຮັດກັບຊຽນນ້ຳນິ່ງ ພີ່ນ້ອງເອີຍ. ມາເບິ່ງວ່າທຸກຄົນເຮັດແນວໃດແລ້ວບັດນີ້. ເກັບຍອດຜັກມາກິນກັບແຈ່ວປາບໍ່ນີ້ ຫຼືໃດ? ເອົາເລີຍ ຊິດ. ແຊມັນກ່ອນປາ. ມີໂຊຜົນງານອີກ ແຊໄວ້ກ່ອນປາ. ມື້ນີ້ເພິ່ນຈັດກຳລັງໄດ້ສອງແຕ້ມເນາະພີ່ນ້ອງ ທຸກຄົນ. ເພິ່ນໄດ້ສອງແຕ້ມໄດ໋ ມື້ນີ້ໄດ໋ ເບັດເພິ່ນເບັດໃໝ່ໄດ໋ ຍີ່ຫໍ້ຫຍັງກໍບໍ່ຮູ້. ຊິມາໂນ. ຊິມາໂນ ຊິມາຂອງ ວີໄປມີແຕ່ຂອງ. ຍາມວ່າງໆ ຊິພາໄປຄິດມາເດັດ ເຂົາວ່າໄດ໋. ເວົ້າແລ້ວໄດ໋ ຊິດຢູ່ໃສ? ຊິດຢູ່ໃສ? ຊິດຢູ່ຜາຍທວດ ເອົາໄວ້ເວລາວ່າງໆ ຊິໄປລອງຊິດອີກຢູ່ຜາຍທວດ. ບ້ານໃດ? ບ້ານທວດພຸ້ນແຫຼະ. ຊິດມາຂອງ. ບໍ່ມີເດີ. ຮະ? ແລ້ວພີ່ນ້ອງ ເຮັດແລ້ວ ເຮັດແລ້ວ. ເອົາລະທຸກຄົນ ນິວເຢຍເຮັດອີກແລ້ວ ແຕ້ມທີສາມພີ່ນ້ອງ ແຕ້ມທີສາມ ແຕ້ມທີສາມ. ແຈ່ມ. ໃສ່ປອກເກືອພີ່ນ້ອງ ໃສ່ປອກເກືອເພິ່ນວ່າ. ຊຽນປາເພິ່ນຍັງຢ້ານປາຢູ່. ຫຍັງກະ ແຈ່ວ ແຈ່ວ. ມັນຢູ່ບໍ່ເບິດ ມັນຢູ່ທາງໃດ? ເປັນໃດ ຄີບເປັນບໍ່? ຄີບເບັດນີ້ ນີ້ ຄີບໝາກມັນ ຄີບເຂົ້າໂຕປາ. ໄປສິ. ສະຫຼຸບແຕ້ມ ສາມໂຕ. ບັດຍາມເມືອເຮືອນຊິແທກໃຫ້ເບິ່ງວ່າຈັກໂລ ຄອມເມັນມາທາຍເບິ່ງດູ. ຫາເບິ່ງເດີ ຄອມເມັນມາເດີ ຈັກໂລນີ້ ສາມໂຕ ອາດຊິບໍ່ຕ່ຳກວ່າ 10 ໂລບໍ່ຈັກ. ຂີ້ໂມ້ຂະໜາດ. ໂຕແຕ່ລະໂຕຕຶກໄດ້ສ່ຳປາສະຫຼາມພຸ້ນເດ້. ສຽງກັດດັງຕ່ຳແບບວ່າ ສຽງກັດມີແຕ່ໂຕໃຫຍ່ໆ ມາກັດດິນ. ໄປພີ່ນ້ອງ ເມືອ ເມືອ ເມືອຫາເລາະຕິດກັບໄປຕາມແຄມທາງ. ອັນນີ້ກໍຊິຄ່ຳແລ້ວ. ເບິ່ງເລີຍ ກົດໄລໃຫ້ແດ່ເດີ ຢ່າມາເບິ່ງຄລິບຟຣີເດ້. ເບິ່ງແລ້ວກໍກົດໃຫ້ນຳ ກົດໄລ ກົດແຊ ກົດຕິດຕາມໃຫ້ແດ່. ມາເບິ່ງກະເບິ່ງແຕ່ອັນ ມາເບິ່ງຄລິບຟຣີ ກົດໄລໃຫ້ແດ່. ໝາຍກໍໝາຍເດັດບໍ່? ເອີ ໝາຍ ເບິ່ງໃຫ້ ຈະບໍ່ໄດ້ໄປຮອດການພຸ້ນ ມາຖ່າຍຄລິບນີ້ ໂຮງຮຽນກໍຈະບໍ່ຢາກໄປແລ້ວ. ໝາຍເດັດ ໝາຍເດັດ ໝາຍເດັດຂອງຊຽນເບຍ ພີ່ນ້ອງເອີຍ. ຄ່ຳແລ້ວ ຕາເວັນຕົກດິນແລ້ວ ປະມານ 6 ໂມງແລ້ວເດ້ ປານນີ້ກະ. ໄປພີ່ນ້ອງ ຍ່າງໄປ ຍ່າງນຳກັນ. ໝາຍນີ້ກະ ຜູ້ຮູ້ນີ້ກະບໍ່ຕ່ຳກວ່າ 50 ຄົນ ຜູ້ຮູ້ໝາຍລັບນີ້ກະ ຮູ້ແຕ່ກະມີແຕ່ໝູ່ພໍ່ດ້ວນ ໝູ່ຊຽນດ້ວນແຫຼະຮູ້ ໝູ່ຊຽນເບຍກະຮູ້ເທົ່ານັ້ນແຫຼະ ແຕ່ເຂົາບໍ່ຢາກມາ ເຂົາບອກວ່າມັນໄດ້ປາຫຼາຍໂພດ ເຂົາຢ້ານເມືອແລ້ວເຂົາວ່າໃສ່ຫັ້ນນະ. ເອີ ມາເບິ່ງ ສະຫຼຸບເປັນສີ່ໂຕ ຈັກຊິໄດ້ຈັກໂລນີ້ ແຕ້ມທີ ແຕ້ມທີສີ່ ໂຕນີ້ບໍ່ຕ່ຳເຄິ່ງໂລ ໃຫຍ່ແຮງ ໝານພີ່ນ້ອງ ໝານໆ ມື້ນີ້. ພັກຄລິບ ພັກຄລິບ ສະຫຼຸບແຕ້ມແລ້ວກໍພັກຄລິບ ພັກຄລິບ ສະຫຼຸບແຕ້ມ ອັນນີ້ຄືແຕ້ມສຸດທ້າຍ ຄ່ຳແລ້ວ ຕາເວັນກະແຍງລົງດິນແລ້ວນີ້. ແຕ້ມໂຕນີ້ກະໃຊ້ໄດ້ ເບິ່ມໆ ປົດບໍ່ເປັນຄືເກົ່າ. ແຕ້ມທີສີ່. ອັນນີ້ກະຊິຈົບຄລິບພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ກົດຣີໂພສໃຫ້ຊ່ອງພາງບ້ານນອກແດ່ເດີ. ບາຍບາຍ.